ສະບາຍດີເນາະ, ມື້ນີ້ເຮົາຈະມາຣີວິວກ່ຽວກັບ Action Cam ເນາະ, Action Cam Action Sport Cam ເນາະ, ແລ້ວກະອຸປະກອນເສີມທີ່ຈຳເປັນເນາະ. ໃນຕົ້ນທຳອິດນີ້ເຮົາຈະເວົ້າເລື່ອງ Action Cam ຫຼືວ່າກ້ອງສະປອດເນາະ, ທີ່ວ່າມື້ນີ້ຈະແມ່ນ ຍີ່ຫໍ້ຈະແມ່ນ Sport Cam ເນາະ, Sport Cam ຮູບລັກພາຍນອກ ເປັນລະບົບຄວາມລະອຽດ 4K ເນາະ, ສາມາດລົງນ້ຳໄດ້. ຖ່າຍກ້ອງທຳມະດາກະ 16 ລ້ານພິກເຊວເນາະ. ໂຕນີ້ຈະມີບລູທູດເນາະ, ມີວາຍຟາຍໃນໂຕ. ກ້ອງກໍຈະເປັນຈັ່ງຊີ້ເນາະ, ສວຍງາມເນາະ. ຈະມີບລູທູດ ຈະມີບາໂຄດໃຫ້ເຮົາ ບາໂຄດໃຫ້ເຮົາເສີດຫາແອັບຕ່າງໆເນາະ ທີ່ໃຊ້ກ່ຽວກັບມັນເນາະ ກັບໂທລະສັບ. ເບື້ອງຫຼັງຊິເປັນລາຍລະອຽດເນາະ ວ່າຕົວຢ່າງເປັນລາຍລະອຽດກ່ຽວກັບຂໍ້ມູນເນາະ, ຈະມີເປັນໂມເດວເນາະ, ລາຍລະອຽດເປັນແບັດເປັນຫຍັງເນາະ, ຄວາມກວ້າງ. ໂຕນີ້ເລນ 170 ອົງສາເນາະ, ສາມາດລົງນ້ຳໄດ້ 30 ແມັດເນາະ. ສຳລັບກ້ອງໂຕນີ້ລາຄາຈະຕົກຢູ່ 2,290 ບາດ, ແຕ່ວ່າຊື້ຢູ່ຮ້ານ ຢູ່ເຊັນທຣັນເນາະ, ຮ້ານຣີແມັກເນາະ ຊັ້ນ 2 ຕໍ່ຢູ່ ຫຼຸດໄດ້ຢູ່ 2,100 ບາດ. ສຳລັບຮູບລັກພາຍນອກກະຈັ່ງຊີ້ເນາະ, ກະສວຍງາມດີ. ເປັນກ້ອງໂຕທຳອິດເນາະ ທີ່ໄດ້ຊື້ມາ, ກະກ້ອງລາຄາຖືກ. ອັນນີ້ເຮົາຊິມາອັນບັອກຊິງກ່ຽວກັບໃນກ້ອງນີ້ເນາະ ວ່າມີຫຍັງແດ່ ແລ້ວກະອຸປະກອນເສີມຕ່າງໆທີ່ວ່າໄດ້ຊື້ມາ. ໂຕນີ້ແມ່ນຊື້ເສີມ. ບາດນີ້ເຮົາມາອັນບັອກຊິງເບິ່ງຂ້າງໃນກ້ອງເລີຍເນາະ, ຍີ່ຫໍ້ Sport Cam. ເບິ່ງເລີຍ ຂ້າງໃນຈະມີຫຍັງ. ກ້ອງເປົ່າເນາະ ບໍ່ມີຫຍັງ. ສຳລັບຂ້າງໃນເນາະ, ໂອ້ ໂຕນີ້ຈະມີຣີໂມດມາໃຫ້ພ້ອມເນາະ, ສາມາດບັງຄັບໃນໂຕໄດ້. ຣີໂມດເປີດປິດ, ຣີໂມດຖ່າຍຮູບຕ່າງໆເນາະ, ຈະມີສັນຍະລັກນີ້ຖ່າຍຮູບ, ນີ້ເປັນວິດີໂອ. ຕໍ່ມາຈະເປັນກ້ອງເລີຍເນາະ, ກ້ອງເປັນສັນຍະລັກ 4K ວາຍຟາຍນະ ໃນໂຕເນາະ, ກ້ອງພ້ອມ. ຈະມີຖົງຢາງກັນເພື່ອວ່າບໍ່ໃຫ້ໜ້າເປື້ອນເນາະ, ຈະມີພ້ອມກ່ອງເລີຍເນາະ, ກ່ອງກັນນ້ຳ. ໂຕນີ້ສາມາດລົງນ້ຳໄດ້ 30 ແມັດເນາະ. ແລ້ວກະເຮົາມາເບິ່ງອີກໃນນີ້ມີຫຍັງເນາະ. ໂອ້ ໂຕນີ້ເປັນອຸປະກອນເສີມເນາະ, ຈະມີຝາອັດຫຼັງເນາະ, ເວລາທີ່ວ່າໂຕນີ້ເປື່ອຍ ຫຼືວ່າມີບັນຫາແລ້ວ ບໍ່ແມ່ນເນາະ, ໂຕນີ້ຈະເປັນໂຕເຄສເອົາໄວ້ໃສ່ກັບຂາຕັ້ງກ້ອງເນາະ, ໂດຍທີ່ວ່າເຮົາບໍ່ໄດ້ໃສ່ໂຕນີ້ ບໍ່ໄດ້ໃສ່ໂຕນີ້ເນາະ. ຕົວທີສອງຈະແມ່ນ ໂອ້ ສາຍໄວ້ຮັດເນາະ, ຮັດແຂນເຮົາເນາະ. ໂຕນີ້ຊິເປັນສາຍ USB ໄວ້ຊາດເນາະ, ສາຍ USB ໄວ້ຊາດ. ໂຕນີ້ຊິໃຊ້ສຳລັບອຸປະກອນເສີມຕິດຕໍ່ຕ່າງໆ. ໂຕນີ້ເປັນສະຕິກເກີຕິດສຳລັບໃສ່ ຕິດໃສ່ໝວກກັນນັອກບໍ່ ຫຼືຫຍັງເນາະ, ນີ້ສາມາດຕິດໄດ້. ນີ້ກໍເຊັ່ນດຽວກັນ ອຸປະກອນເສີມ ມັນຈະເປັນພວກຂໍ້ຕໍ່ມັນທັງໝົດ. ໂອ້ ຖືວ່າໃຫ້ມາຫຼາຍເນາະ, ບໍ່ຕ້ອງຊື້. ໂຕນີ້ສຳລັບໃຊ້ຕິດໄວ້ກັບລົດຖີບເນາະ, ໄວ້ແຮນຂອງລົດຖີບ ໃສ່ໄປ ພວກຂໍ້ຕໍ່ຕ່າງໆ. ໂຕນີ້ເປັນສາຍເຄເບິ້ນໄວ້ຮັດ. ຕໍ່ມາຈະເປັນສາຍ ເປັນຜ້າໄໝເນາະ ໄວ້ເຊັດໜ້າກັນເປື້ອນຕ່າງໆ. ໂຕນີ້ກໍເປັນຝາອັດຂອບໜ້າກາກ, ຖ້າວ່າມັນເພ ເຮົາສາມາດປ່ຽນໄດ້. ໂຕນີ້ຈະເປັນສະຕິກເກີເນາະ ໄວ້ຕິດໝວກຕິດຫຍັງ ຫຼືວ່າເວລາໂຕນີ້ ເວລາໂຕເກົ່າມັນຊຳລຸດເນາະ ເຮົາສາມາດປ່ຽນເອົາໂຕມາຕິດໃສ່ໂຕນີ້ໄດ້ເນາະ. ອຸປະກອນນີ້ກໍເປັນໄກດ໌ລາຍເນາະ ເປັນຄູ່ມື user manual user manual ວ່າເຮັດຈັ່ງໃດເນາະ. ໂຕ ຕົວນີ້ຕິດໃສ່ລົດຖີບ ຕິດໃສ່ແອວ ຕິດຫຍັງຕ່າງໆ ວິທີວ່າການປະກອບເຄື່ອງຂອງຕ່າງໆເນາະ. ເປັນພາສາຈີນ ແລ້ວກໍພາສາອັງກິດ ຖືວ່າອຸປະກອນເສີມໃຫ້ມາຄົບ ຖືວ່າຫຼາຍເນາະ. ເອົາມາເກັບກ່ອນ. ນີ້ເຮົາຈະມາເບິ່ງໂຕກ້ອງເລີຍເນາະ ວ່າເປັນຈັ່ງໃດເນາະ ໂຕກ້ອງ. ນີ້ກໍຣີໂມດ ຣີໂມດຄວບຄຸມ ຖ່າຍຫຍັງຍາກ ວາຍຟາຍສາມາດໃຊ້ໄດ້ 10 ແມັດເນາະ. ສຳລັບໂຕກ້ອງນີ້ເປັນເຄສ ເຮົາເບິ່ງກ້ອງຕົວຈິງເລີຍເນາະວ່າເປັນຈັ່ງໃດ. ຂ້າງໃນ ວິທີແກະກ້ອງເນາະ ວິທີກ້ອງມັນບໍ່ໃຫ້ດຶງຈັ່ງຊີ້ເນາະ ຕ້ອງເບິ່ງ ມັນມີຕົວໄຂຢູ່ນີ້ ດຶງໜ້ອຍໜຶ່ງ ດຶງສະຫຼັກປົດລັອກໜ້ອຍໜຶ່ງ. ນີ້ໄຂອອກມາງ່າຍໆເນາະ ກ້ອງຈະເປັນແນວນີ້ເລີຍ. ຕົວກ້ອງຈະເປັນແບບນີ້ເນາະ ໜ້າຈໍ 2.2 ນິ້ວເນາະ ໜ້າຈໍ 2 ນິ້ວ. ນີ້ເປັນປຸ່ມຖ່າຍ ໂອເຄ ປຸ່ມຖ່າຍ. ນີ້ເປັນປຸ່ມເປີດປິດເນາະ ເລັນ ສາມາດໃຊ້ວາຍຟາຍໄດ້. ທາງລຸ່ມນີ້ເປັນຊ່ອງແບັດເຕີຣີເນາະ ຊ່ອງແບັດເຕີຣີ ຊ່ອງໃສ່ຖ່ານເນາະ. ທາງຂ້າງນີ້ເປັນສາຍສຽບ USB ສາຍຊາດ ແລ້ວກະສາຍເມມໂມຣີ ສາຍເມມເນາະ. ກະຊິສ່ຳນີ້ເນາະ. ອັນນີ້ເຮົາຊິມາລອງເປີດ ນີ້ມາເບິ່ງແບັດເຕີຣີເນາະ ວິທີໄຂແບັດຕົວນີ້ ຢູ່ນີ້ ດຶງຂຶ້ນໜ້ອຍໜຶ່ງ. ລະວັງເນາະ ແບັດຈະເປັນແນວນີ້. ເປັນແບັດ 900 ມິລລີແອມ. ທີ່ອັດກໍບໍ່ຍາກເນາະ ຕາມສະບາຍ ອັດເຂົ້າໄປນີ້ກ່ອນ. ອັດເຂົ້າຕາມປົກກະຕິເນາະ. ສຳລັບປຸ່ມເປີດແມ່ນບີບທາງໜ້ານີ້ ກົດຄ້າງໄວ້. ຄ້າງໄວ້ສ່ຳໜຶ່ງ ມັນຈະປາກົດຂຶ້ນເນາະ. ຕົວນີ້ຈະເປັນໄຟສັນຍານບອກວ່າເຄື່ອງຢູ່ໃນສະຖານະເປີດເນາະ. ຈະມີ ນີ້ເປັນວິດີໂອ ມີຟັງຊັນວິດີໂອເນາະ. ຕົວນີ້ຈະເປັນຖ່າຍວິດີໂອ 4K ນີ້ເປັນສັນຍະລັກວາຍຟາຍເນາະ. ສຳລັບເບື້ອງນີ້ຈະເປັນປຸ່ມເປີດປິດເນາະ ປຸ່ມຂຶ້ນປຸ່ມລົງ. ນີ້ຈະປຸ່ມເປີດວາຍຟາຍເນາະ ສາມາດເສີດຫາໃນໂທລະສັບໄດ້ ໂດຍທີ່ວ່າເຮົາໄປເສີດໃນແອັບຢູ່ໃນກ່ອງນີ້ເນາະ ກ່ອງນີ້ເນາະ. ເອີ້ນວ່າ ຫຼືວ່າບໍ່ເສີດ ບໍ່ສະແກນບາໂຄດໃນນີ້ ກໍແມ່ນໃຊ້ ສ່ວນຫຼາຍຂອງເຮົາແມ່ນຈະໃຊ້ສະປອດລຸກເນາະ. ສະນັ້ນມັນ ເວລາເປີດວາຍຟາຍຂຶ້ນມາ ມັນຈະມີລະຫັດວາຍຟາຍ ມີຊື່ວາຍຟາຍເນາະ ເປັນ SDV 12CD. ສຳລັບລະຫັດແມ່ນຫົກແປດໂຕເນາະ ແມ່ນເຮົາກໍເສີດໃນລະບົບ ແລ້ວເຮົາກໍຕັ້ງເອົາເນາະ. ເວລາເຮົາເປີດວາຍຟາຍ ຈະບໍ່ສາມາດເຫັນໜ້າກ້ອງນີ້ເນາະ ມັນຈະເປັນແບບນີ້ເລີຍ. ດັ່ງນັ້ນ ເວລາອອກກໍກົດປຸ່ມເກົ່າເນາະ. ສຳລັບການປ່ຽນໂໝດຈາກຖ່າຍວິດີໂອມາເປັນຖ່າຍຮູບອີ່ສັງ ແມ່ນກົດ ມັນຈະກົດເບື້ອງນີ້ເນາະ ກົດເທື່ອໜຶ່ງຈະປ່ຽນນະ ເປັນວິດີໂອ. ສຳລັບຈະເປັນຮູບພາບເນາະ ເປັນໂໝດສະໂລໂມຊັນເນາະ ເປັນເບິ່ງຮູບເນາະ. ຕົວນີ້ເຮົາບໍ່ໄດ້ຖ່າຍຫຍັງ ຈະບໍ່ ແກລເລີຣີ ຈະບໍ່ມີຫຍັງ. ກົດອີກເທື່ອໜຶ່ງ ຈະເປັນໂໝດເຊັດຕິງ ເຊັດຕິງ ແລ້ວເຮົາຈະປັບລຸ່ມຂ້າງໆເນາະ ປັບອີ່ຫຍັງເນາະ. ໂອເຄ ໂອເຄ ໂອເຄເນາະ ປັບຄວາມລະອຽດຕ່າງໆເນາະ ສາມາດເລືອກໄດ້ ອອກຈາກໂປຣແກຣມເນາະ. ສຳລັບການຖ່າຍຮູບ ຕົວນີ້ຈະເປັນວິດີໂອ 4K ຕົວຢ່າງກ້ອງເນາະ ຄວາມລະອຽດກໍສ່ຳນີ້ເນາະ ສາມາດເຫັນໄດ້. ຖືວ່າກໍສົມກັບລາຄາເນາະ 2100 ເປັນເຄື່ອງທຳອິດເນາະ ແຕ່ວ່າຄຸນນະພາບກໍຖືວ່າໂອເຄຢູ່ ສາມາດບລູທູດກັບໂທລະສັບໄດ້ ໄລຍະ 10 ແມັດ ກັນນ້ຳ 30 ແມັດ ແຕ່ວ່າຕ້ອງໃສ່ໃນເຄສນີ້ເນາະ. ຖ່າຍຮູບເບິ່ງ ອໍ ຖ່າຍຮູບບໍ່ໄດ້ເນາະ ເພາະວ່າມັນບໍ່ມີ SD ກາດ ບໍ່ມີເມັມນະ ມອດໄປກ່ອນ. ສຳລັບຕົວນີ້ເນາະ ຈະບໍ່ມີສາຍຊາດ ຈະບໍ່ມີອາແດັບເຕີຫົວຕໍ່ສາຍຊາດເນາະ ດັ່ງນັ້ນເຮົາຕ້ອງໄດ້ຊື້ເພີ່ມ ຄືຕົວນີ້ເນາະ ໄດ້ຊື້ມາເພີ່ມ ເພື່ອຈະສຽບເຂົ້າກັບອາແດັບເຕີເນາະ. ຕົວນີ້ລາຄາ 8000 ເຮົາຊື້ໃສ່ ເພາະວ່າບໍ່ມີອາແດັບເຕີ ບໍ່ມີຫົວຊາດເນາະ ເຮົາໃຫ້ແຕ່ອາແດັບເຕີສຽບ USB ຊື້ ນີ້ເນາະ ມັນຈະມາສຽບນີ້ ແລ້ວຕໍ່ໄດ້. ຖ້າຕົວນີ້ຈະຕໍ່ໃສ່ຄອມ ແຕ່ວ່າຕົວນີ້ໃສ່ໄດ້ກັບປັກສຽບ ລາຄາ 6000 ກີບເນາະ ຊື້ມາ ອຸປະກອນເສີມ ອຸປະກອນເສີມ. ແລ້ວຕົວນີ້ແມ່ນໃສ່ເຄສເວລາລົງນ້ຳເນາະ ລົງນ້ຳເຮົາສາມາດເອົາໃສ່ໄດ້ເນາະ ເອົາໃສ່ນີ້ໄດ້. ນີ້ຊື້ມາ 300 ບາດ. ອຸປະກອນເສີມທີ່ຈະເປັນຕົວນີ້ ສ່ວນຫຼາຍຈະແມ່ນໃຊ້ໃນເວລາເຮົາໄປຫຼິ້ນນ້ຳເນາະ ຕົວນີ້ເພື່ອກັນບໍ່ໃຫ້ໄປ ເພື່ອກັນ ເຮົາໃສ່ແບບນີ້ເນາະ ເວລາຖ່າຍຮູບກ້ອງໃສ່ນີ້ເນາະ. ເອົາມ້ຽນກັນເນາະ ເພື່ອຄວາມສວຍງາມ. ຕົວນີ້ເປັນຂາຕັ້ງກ້ອງເນາະ ເອົາໃສ່ ລາຄາ 300 ບາດ ເຊິ່ງວ່າເພິ່ນຈະແຖມຕົວນີ້ເປັນສາມາດໃສ່ໂທລະສັບກໍໄດ້ເນາະ ວ່າສາມາດຕໍ່ກັບກ້ອງເຮົາກໍໄດ້ເນາະ ເປັນຂາຕັ້ງຂອງກ້ອງ ໂດຍທີ່ວ່າເຮົາຫັນນີ້ອອກ ສະກຣູ ມັນກໍມາສາມາດໃສ່ກັບກ້ອງເຮົາໄດ້ເນາະ ຕໍ່ໃສ່ກັບກ້ອງໄດ້ ໂດຍທີ່ວ່າມີຫົວທີ່ເຂົາໃຫ້ມາເນາະ ເຄສເປົ່າທີ່ເຂົາໃຫ້ມາ ສາມາດໃສ່ໄດ້ນີ້ເນາະ. ເຮົາເອົາເຄສເປົ່າມາ ເຮົາຕໍ່ໃສ່ເລີຍເນາະ ແຕ່ຕ້ອງໃສ່ກັບເຄສເປົ່າເນາະ ຕົວນີ້ ເວລາໃສ່ກ້ອງ ຖືວ່າໃສ່ເຂົ້າໄປເລີຍ. ນີ້ ຖ່າຍສະບາຍ ກ້ອງສາມາດຕັ້ງກ້ອງໄດ້ ຕັ້ງກ້ອງຖ່າຍໄດ້ເນາະ ຕົວນີ້ ສາມາດຕັ້ງໄດ້ເນາະ ຈັ່ງຊີ້ເຮົາ ນີ້ ສາມາດຫັນອອກໄດ້ເນາະ. ຕົວນີ້ເປັນຂອງເຢັນເຕັງເນາະ ລາຄາ 300 ບາດ ສາມາດໃສ່ກ້ອງທຳມະດາໄດ້ ແລ້ວກໍກ້ອງທົ່ວໄປໄດ້. ອຸປະກອນຫຼາຍເນາະ ຖືວ່າຄົບ ທຽບກັບລາຄາເນາະ ຖືວ່າສົມເຫດສົມຜົນຢູ່ເນາະ. ສຳລັບຕົວນີ້ເມັມແມ່ນເຮົາໄດ້ຊື້ມາຕື່ມເນາະ. ວິທີເອົາອອກກໍບໍ່ຍາກເນາະ ດຶງໂລດ ດຶງໂລດສະບາຍ. ສຳລັບເມັມນີ້ເປັນເມັມຂອງ Super Speed Plus ເຮົາເລືອກຊື້ 32 ກິກເນາະ. ຖ້າວ່າງົບຫຼາຍກໍສາມາດຊື້ຫຼາຍກວ່ານັ້ນກໍໄດ້ ເປັນ 64 ກິກ ຫຼືວ່າ 128 ແຕ່ວ່ານີ້ເນາະ ເອົາຕາມງົບ. ໂອເຄ ເອົາ 32 ກໍຖືວ່າໂອເຄເນາະ. ສຳລັບວິທີໃສ່ເມັມ ຕົວນີ້ຈະແມ່ນບໍ່ໄດ້ມີໃນກ້ອງເນາະ ຈະຕ້ອງໄດ້ຊື້ມາພິເສດຕົວນີ້. ນີ້ເຮົາຈະມາໃສ່ ການໃສ່ແມ່ນຈະປິ່ນດ້ານທີ່ມີແຖບສີທອງນີ້ ປິ່ນມາກັບດ້ານທີ່ວ່າກ້ອງຖ່າຍ ໜ້າກ້ອງເນາະ ໃສ່ຊີ້. ໂອເຄ ບັດນີ້ສາມາດຖ່າຍໄດ້ເນາະ. ເປີດອີກເທື່ອໜຶ່ງ ກົດເບົາໆ ກົດຄ້າງໄວ້ ຈະປາກົດ ນີ້ເປັນວິດີໂອເນາະ ເປັນຮູບພາບ ສາມາດຖ່າຍໄດ້ 16 ລ້ານ ລອງເບິ່ງເນາະ. ໂອເຄ ຖ່າຍແລ້ວເນາະ ເຮົາມາລອງເບິ່ງຮູບທີ່ເຮົາຖ່າຍ. ໂອເຄ ຈະມີໜຶ່ງຮູບເນາະ ໃນນັ້ນໄດ້ ສາມາດຖ່າຍໄດ້ 136 ຮູບ ໃນເມມ 32 ກິກເນາະ ໂຕນີ້ຖືວ່າໃຊ້ໄດ້ເນາະ. ສຳລັບມາຮອດນີ້ກໍຖືວ່າ ສຳລັບນີ້ກໍຖືວ່າ ການຣີວິວກໍຖືວ່າສຸດເນາະ ມີແຕ່ວ່າພໍ້ກັນໃໝ່ ຖ້າວ່າໄດ້ກ້ອງລຸ້ນໃໝ່ມາອີກເນາະ. ຂອບໃຈ.